ຂັ້ນຕອນທີໜຶ່ງ ເລືອກເຄືອຂ່າຍຂອງໝາຍເລກໂທລະສັບ. ຂັ້ນຕອນທີສອງ ປ້ອນຊື່ຜູ້ທີ່ຂຶ້ນທະບຽນ, ປ້ອນລະຫັດຜ່ານ ແລ້ວກົດປຸ່ມເຂົ້າສູ່ລະບົບ. ຂັ້ນຕອນທີສາມ ເລືອກປະເພດການລົງທະບຽນຊິມ, ຊິມໃໝ່ ຫຼື ຊິມເກົ່າ. ຂັ້ນຕອນທີສີ່ ເລືອກປະເພດເອກະສານຢືນຢັນຕົວຕົນດ້ວຍບັດປະຈຳຕົວ, ພາສປອດ, ສຳມະໂນຄົວ ຫຼື ໃບຂັບຂີ່. ແລ້ວກົດປຸ່ມດຳເນີນການຕໍ່. ຫຼັງຈາກນັ້ນຖ່າຍເອົາໝາຍເລກໂທລະສັບຜູ້ທີ່ມາຂຶ້ນທະບຽນ. ສຳລັບການລົງທະບຽນຊິມເກົ່າ ແມ່ນກົດດາວ 110 ສີ່ຫຼ່ຽມ ແລ້ວໂທອອກ. ເມື່ອເຫັນໝາຍເລກປາກົດຂຶ້ນ, ໃຫ້ຖ່າຍເອົາໝາຍເລກຜູ້ທີ່ມາຂຶ້ນທະບຽນຊິມ. ຂັ້ນຕອນທີຫ້າ ຖ່າຍຮູບໃບໜ້າຜູ້ທີ່ມາຂຶ້ນທະບຽນຊິມ, ແຕ່ຮູບໃບໜ້າຜູ້ທີ່ມາຂຶ້ນທະບຽນຊິມຕ້ອງຢູ່ໃນກອບສີ່ຫຼ່ຽມ. ຂັ້ນຕອນທີຫົກ ຖ່າຍຮູບເອກະສານຢືນຢັນຕົວຕົນ, ແຕ່ຮູບເອກະສານຢືນຢັນຕົວຕົນຕ້ອງຢູ່ໃນກອບສີ່ຫຼ່ຽມ. ຂັ້ນຕອນທີເຈັດ ໜຶ່ງ ປ້ອນຊື່ແທ້ຂອງເຈົ້າຂອງຊິມ, ສອງ ປ້ອນນາມສະກຸນຂອງເຈົ້າຂອງຊິມ, ສາມ ປ້ອນໝາຍເລກໂທລະສັບທີ່ຈະຂຶ້ນທະບຽນ. ຖ້າເປັນໝາຍເລກໂທລະສັບມືຖືຕ້ອງຂຶ້ນຕົ້ນດ້ວຍ 20, ແຕ່ຖ້າເປັນໝາຍເລກໂທລະສັບວິນໂຟນຕ້ອງຂຶ້ນຕົ້ນດ້ວຍ 30. ສີ່ ກວດເບິ່ງຮູບທີ່ຖ່າຍມາຄືນ, ຖ້າຮູບບໍ່ຊັດເຈນ ຫຼື ຜິດພາດ, ໃຫ້ຄລິກໃສ່ຮູບເພື່ອກັບໄປແກ້ໄຂ. ຫ້າ ກົດປຸ່ມຢືນຢັນເພື່ອຂຶ້ນທະບຽນຊິມ. ຂັ້ນຕອນທີແປດ ເມື່ອມີຂໍ້ຄວາມແຈ້ງວ່າ ສະແດງຄວາມຍິນດີ ທ່ານໄດ້ຂຶ້ນທະບຽນເບີສຳເລັດ, ນັ້ນຖືວ່າການລົງທະບຽນຊິມຂອງທ່ານປະສົບຜົນສຳເລັດ.